ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງໜ່ວຍພັກຄະນະໂຄສະນາອົບຮົມແຂວງອັດຕະປື ໄດ້ຈັດຂຶ້ນ ແລະ ສຳເລັດລົງຢ່າງສະຫງ່າງາມໃນວັນທີ 14 ພຶດສະພາ 2026 ທີ່ຫ້ອງປະຊຸມຄະນະໂຄສະນາອົບຮົມແຂວງ. ເປັນກຽດເຂົ້າຮ່ວມຂອງສະຫາຍ ນາງ ມິນນະພອນ ໄຊຊົມພູ ຮອງເລຂາພັກແຂວງ, ມີບັນດາສະຫາຍຄະນະໜ່ວຍພັກ, ສະມາຊິກພັກ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງໜ່ວຍພັກຄະນະໂຄສະນາອົບຮົມແຂວງອັດຕະປືເທື່ອນີ້ ໄດ້ດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງວຽກງານການເມືອງແນວຄິດ ຕິດພັນກັບການໂຄສະນາຢ່າງຫຼາກຫຼາຍ, ເສີມຂະຫຍາຍມູນເຊື້ອຄວາມສາມັກຄີ ແລະ ເປັນເສນາທິການທີ່ດີໃຫ້ແກ່ຄະນະພັກຂັ້ນເທິງ. ເຊິ່ງກອງປະຊຸມດຳເນີນໄປດ້ວຍບັນຍາກາດທີ່ເຕັມໄປດ້ວຍຄວາມຮັບຜິດຊອບສູງຂອງຄະນະໜ່ວຍພັກ ແລະ ສະມາຊິກພັກ. ພ້ອມດຽວກັນນັ້ນ, ຢູ່ໃນວາລະສຳຄັນຂອງກອງປະຊຸມ, ບັນດາສະຫາຍສະມາຊິກພັກສົມບູນ ຈຳນວນ 30 ສະຫາຍ, ຍິງເກົ້າສະຫາຍ ໄດ້ເປັນເອກະພາບສູງ ພ້ອມກັນຮັບຮອງເອົາບົດລາຍງານການເມືອງທັງສອງພາກ, ຮັບຮອງເອົາແຜນພັດທະນາວຽກງານຄະນະໂຄສະນາອົບຮົມແຂວງ ໄລຍະ 5 ປີຕໍ່ໜ້າ 2026 ຫາ 2030 ພ້ອມທັງຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຊຸດເກົ່າ. ກອງປະຊຸມໄດ້ດຳເນີນການປົນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່, ມີຜູ້ສະໝັກຫ້າສະຫາຍ, ຍິງໜຶ່ງສະຫາຍ, ເລືອກເອົາສາມສະຫາຍ, ຜ່ານການປົນບັດ ແລະ ຜົນຂອງກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສານຮັບຮອງສະຫາຍ ກົງຈັກ ສີສະຫວາດ ເປັນເລຂາໜ່ວຍພັກຮາກຖານ ຄະນະໂຄສະນາອົບຮົມແຂວງອັດຕະປືຊຸດໃໝ່ສະໄໝທີ 6, ເລືອກເອົາສະຫາຍ ສິບປະໄຊ ວົງປະເສີດ ເປັນຮອງເລຂາ ທັງເປັນປະທານກວດກາໜ່ວຍພັກ ແລະ ເລືອກເອົາສະຫາຍ ສຸລິຍັນ ດວງປັນຍາ ເປັນຄະນະໜ່ວຍພັກ. ໃນຕອນທ້າຍຂອງກອງປະຊຸມ, ສະຫາຍ ນາງ ມິນນະພອນ ໄຊຊົມພູ ຮອງເລຂາພັກແຂວງ ຍັງໄດ້ມີຄຳເຫັນໂອ້ລົມ ໂດຍໃຫ້ທິດຊີ້ນຳໃຫ້ຄະນະໜ່ວຍພັກຊຸດໃໝ່ຈົ່ງສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງໜ່ວຍພັກຄະນະໂຄສະນາອົບຮົມແຂວງໃຫ້ມີຜົນສຳເລັດ, ສືບຕໍ່ຄົ້ນຄວ້າໂຄສະນາເຜີຍແຜ່ເຊື່ອມຊຶມແນວທາງນະໂຍບາຍຂອງພັກໃຫ້ມີຫຼາຍຮູບຫຼາຍສີ ໂດຍຜ່ານພາຫະນະສື່ມວນຊົນ. ສືບຕໍ່ປັບປຸງກົງຈັກການຈັດຕັ້ງພັກໃຫ້ເຂົ້າສູ່ລະບົບຫຼັກການຂອງພັກ, ສ້າງພັກໃຫ້ປອດໃສ ເຂັ້ມແຂງໜັກແໜ້ນ, ສືບຕໍ່ເອົາໃຈໃສ່ໃນການເຮັດວຽກໃຫ້ລວມສູນປະຊາທິປະໄຕ, ມີຄວາມສາມັກຄີໃຫ້ແໜ້ນແຟ້ນ, ສືບຕໍ່ນຳພາຊີ້ນຳການປັບປຸງກົງຈັກຂອງລັດໃຫ້ເຂົ້າສູ່ລະບົບ, ສືບຕໍ່ເພີ່ມທະວີເກັບກຳສະພາບແນວຄິດຫາງສຽງສັງຄົມ, ສືບຕໍ່ເອົາໃຈໃສ່ຕິດຕາມສະພາບການພົ້ນເດັ່ນຢູ່ພາຍໃນ ແລະ ຕ່າງປະເທດ, ສຸມໃສ່ພັດທະນາວຽກງານສື່ມວນຊົນໃຫ້ຮັບປະກັນໄດ້ການຂອງພັກລັດ.